ະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖື ແລະ ຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນ ຄືແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງວິສໂບຣ. ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປຂໍເຊີນທ່ານຕິດຕາມຂ່າວ. ຂ່າວແຈ້ງວ່າໃນມໍ່ມານີ້ ທາງເຈົ້າໜ້າທີ່ໄດ້ມີການພັກວັນຈັນ ສຳລັບວັນຈັນວັນທີ 19 ຜ່ານມານີ້ ເປັນວັນທີ່ພວກເຮົາເຄົາລົບ ແລະ ນັບຖືວັນຂອງທ່ານ ດຣ. ຄິງ ຊຶ່ງທີ່ພວກເຮົານັບຖື ແລະ ເຄົາລົບຕະຫຼອດມາ ເປັນວັນພັກອີກຄັ້ງໜຶ່ງ. ຂ່າວຈາກເຂດການສຶກສາຂອງເຂດບຣາດຟອດ ຂ່າວແຈ້ງວ່າທາງເຈົ້າໜ້າທີ່ໄດ້ມີການສຶກສາ ແລະ ຈະມີການວາງແຜນ ແລະ ປ່ຽນທິດທາງກ່ຽວກັບເລື່ອງນັກຮຽນໄປເຂົ້າໂຮງຮຽນ ໃນໂຮງຮຽນນີ້ ທາງການວາງແຜນ ແລະ ຕ່າງໆນັ້ນ ຈະໄດ້ເລີ່ມແຕ່ວັນສຸກຜ່ານມານີ້ ແລະ ເປັນວັນສຸກທີ່ສຸດທ້າຍ. ນັບວ່າຂ່າວອັນໜຶ່ງທີ່ແຈ້ງໃຫ້ທັງພີ່ນ້ອງຂອງລູກຫຼານພວກເຮົາມີໂອກາດໄດ້ຮ່ຳຮຽນອີກຕໍ່ໄປ. ຂ່າວກ່ຽວກັບເລື່ອງຜູ້ທີ່ສະໝັກແລ່ນໃນໜ້າທີ່ຕ່າງໆ, ນັບວ່າໂອກາດນີ້ເປັນໂອກາດທີ່ທາງເຈົ້າໜ້າທີ່ຜູ້ໃດທີ່ມີຄວາມສົນໃຈຢາກສະໝັກຮັບໃຊ້ໃນເຂດວຽກງານກ່ຽວກັບການສະໝັກເປັນເຈົ້າໜ້າທີ່ອື່ນໆ ຈະໄດ້ຮັບເອົາຄຳຮ້ອງກ່ຽວກັບສະໝັກນີ້ ເລີ່ມແຕ່ໃນໂອກາດນີ້ຕໍ່ໄປ. ຂ່າວກ່ຽວກັບເລື່ອງນັກຮຽນ ໄປເບິ່ງກ່ຽວກັບເລື່ອງວິດີໂອ ກ່ຽວກັບເລື່ອງການຮັກສາຄວາມປອດໄພ ກ່ຽວກັບເລື່ອງປືນ ແລະ ອື່ນໆ ທາງຄູຈະໄດ້ເປີດໃຫ້ນັກຮຽນມີໂອກາດໄດ້ເບິ່ງ ເພື່ອວິທີການປ້ອງກັນ ແລະ ແນວອື່ນໆ ນັບວ່າເປັນຂ່າວດີອັນໜຶ່ງທີ່ມາສູ່ພວກພີ່ນ້ອງຂອງພວກເຮົາອີກໃນໂອກາດນີ້ອີກດ້ວຍ. ຂ່າວຈາກ Rutherford County ຂ່າວແຈ້ງວ່າ ທາງເຈົ້າໜ້າທີ່ກ່ຽວເລື່ອງການແກ້ໄຂເລື່ອງບັນຫາເລື່ອງຂີ້ເຫຍື້ອບໍ່ຂອງເຂດນີ້ ນັບວ່າເປັນໂອກາດ ແລະ ແກ້ໄຂ ແລະ ສຶກສາກ່ຽວກັບເລື່ອງນີ້ໃນປີສົກ 2025 ນີ້ເອງ. ຜ່ານມານີ້ຫຼາຍທ່ານອາດຈະໄດ້ຮັບຂ່າວກ່ຽວກັບຍານາງ Liz McPhee ທີ່ໄດ້ລ່ວງລັບໄປ ແລະ ຍານາງໄດ້ເປັນຄູສອນໃນການສຶກສອນ ແລະ ເປັນຜູ້ອາສາສະໝັກໃນຄອມມູນິຕີ ຄຸ້ມຂອງພວກເຮົານີ້ເປັນຢ່າງດີຫຼາຍ. ນັບວ່າເປັນຂ່າວອັນໜຶ່ງທີ່ມັນມີຄວາມເສົ້າສະຫຼົດໃຈແກ່ການຈາກໄປຂອງຍານາງອີກດ້ວຍ. ຂ່າວຈາກຄະນະກຳມະການຂອງວັດລາວພຸດທາລາມ ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບການວາງແຜນຈະກະຕຽມໃສ່ສະຫຼອງການປີໃໝ່ຂອງເດືອນພຶດສະພາ ຄືເປັນເດືອນທີ 5 ທ້າຍເດືອນທີ 5 ນັບເປັນຂ່າວດີ ເຊິ່ງເປັນທາງເຈົ້າໜ້າທີ່ຂອງນີ້ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບການຈັດງານບຸນປະຈຳປີທຸກໆປີ. ຂ່າວກ່ຽວກັບເລື່ອງແນະນຳທ້ອງຖິ່ນ ຮູ້ສຶກວ່າມີຄອບຄົວໜຶ່ງທີ່ເປັນຄອບຄົວທີ່ວ່າສຳຄັນ ຄືເລື່ອງສິລະປະ ເລື່ອງການແຕ້ມຮູບຕ່າງໆ ນັບວ່າມີເປັນປະຫວັດອັນໜຶ່ງທີ່ວ່າມີການສຶກສາຄອບຄົວ ຄື Christie Art ຫຼືວ່າອັນນີ້ນັບວ່າຢູ່ໃນເຂດຂອງພວກເຮົານີ້ ຮູ້ສຶກວ່າເປັນຄອບຄົວໜຶ່ງທີ່ຍັງໄດ້ຕັ້ງຖິ່ນຖານໃນແຫ່ງນີ້. ກ່ຽວກັບເລື່ອງບັດປະຈຳຕົວ ຫຼື ບັດຂັບຂີ່ ຫຼື ບັດປະຈຳຕົວ ບັດພາສປອດ ແລະ ອື່ນໆທີ່ເປັນສຳຄັນ ຂໍໃຫ້ທ່ານຕິດຕາມໄປຕະຫຼອດ ເນື່ອງຈາກວ່າເມື່ອໃດຫາກມີການເຈົ້າໜ້າທີ່ກວດບໍ່ ທ່ານຈະໄດ້ເອົາສະເໜີໃຫ້ເຫັນໃນໄວ້ໃນທັນທີໃນໂອກາດນັ້ນ ບໍ່ຢາກໃຫ້ມີການຫຼົງລືມ. ຈົບຂ່າວພາກພາສາລາວ ພ ວກເຮົາຄະນະຈັດການຂ່າວຈະໄດ້ນຳຂ່າວມາສະເໜີໃຫ້ທ່ານຕິດຕາມອີກໃນໂອກາດຕໍ່ໄປຕາມເວລາ ແລະ ສະຖານີ ແລະ ຂໍໃຫ້ທ່ານຈົ່ງມີຄວາມສຸກ ແລະ ໂຊກດີໃນປີ 2026 ແລະ ເປັນປີທີ່ວ່າໂຊກດີແກ່ທຸກໆທ່ານ. ຂໍຄວາມສຸກ ແລະ ໂຊກດີຕະຫຼອດໄປ. ລາກ່ອນ, ສະບາຍດີ.